ປາໂທ້ ໂທ້ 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 ພໍ່ແມ່ພີ່ນ້ອງ ເສັ້ນທາງເຮົາ ໂອ້ໂຫ ສຸດໃຈເລີຍພຸ້ນ. ໄປໄດ້ບໍ່ນີ້? ມັນທາງບໍ່ແຫ້ງນະ ພໍ່ແມ່ພີ່ນ້ອງ ແບບທາງມັນໂຮມເນາະ. ໂອ້ຍ ໂອ້ຍ ເອົາລອງນຸ່ງເສື້ອໃໝ່ເບິ່ງ ລອງນຸ່ງເບິ່ງ. ເສື້ອກັນໜາວ ແມ່ງ ອຸ່ນແລ້ວແຫຼະວັນນີ້ເນາະ. ແລ້ວ ໂອເຄເລີຍເນາະ. ເອົາ ເອື້ອຍຍຸນ ລອງນຸ່ງເສື້ອນີ້ເບິ່ງ. ເອົາ ລອງນຸ່ງເບິ່ງ ແມ່ນບໍ່? ເສື້ອກັນໜາວເຮົາຊື້ມາ. ພໍ່ແມ່ພີ່ນ້ອງ ໂອ້ຍ ເບິ່ງສະພາບເສັ້ນທາງ ເລະຕຸ່ມເປະເລີຍ. ປາດ ເອົາ ກ່ອນອື່ນເນາະ ກະສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມື້ນີ້ເນາະ ເຮົາກຳລັງຈະອອກເດີນທາງໄປບ້ານຕີນຜາ ພໍ່ແມ່ພີ່ນ້ອງ. ຄວາມຈິງກະ ໂອ້ ເຮົາຫາໂອກາດໄປດົນແລ້ວລະ ແຕ່ວ່າບໍ່ມີໂອກາດທີ່ຈະໄດ້ເຂົ້າໄປນະ. ຝົນນັ້ນມັນບໍ່ຕົກຕະຫຼອດ ພໍ່ແມ່ພີ່ນ້ອງ ແບບເດືອນໜຶ່ງມັນກະຕົກປະມານເທື່ອໜຶ່ງຫັ້ນນະ. ແຕ່ວ່າເສັ້ນທາງເສັ້ນນີ້ມັນເປັນແບບນີ້ແຫຼະ ມັນເປັນດິນລ້ວນໆ ແລ້ວກໍບາງບ່ອນບາງທີ່ນະໜັກກວ່ານີ້ອີກເດ້. ມັນຈະເປັນອັນຕົ້ນໄມ້ໂຮມເນາະ ແລ້ວເຮັດໃຫ້ເສັ້ນທາງບໍ່ແຫ້ງຫັ້ນນະ. ມັນຕ້ອງໃຊ້ເວລາດົນພໍສົມຄວນທີ່ຈະແຫ້ງເນາະ. ເຮົາຈະເດີນທາງໄປຫາສອງເອື້ອຍນ້ອງພິການຕາເນາະ ກໍຄືທາງເອື້ອຍຮ່ວມກັບເອື້ອຍຢູນເນາະ ຢູ່ທາງບ້ານຕີນຜາເນາະ. ກະຄວາມຈິງຜູ້ໃຫຍ່ໃຈບຸນເນາະ ເພິ່ນກະສົ່ງມາ ໂອ້ ດົນແລ້ວເດ້ ແຕ່ວ່າເຮົາຫາໂອກາດບໍ່ໄດ້ຫັ້ນນະ ເຮົາຫາໂອກາດທີ່ຈະມານະ ມັນຝົນຫັ້ນນະເນາະ ຝົນຕົກເຮັດໃຫ້ເສັ້ນທາງລຳບາກນະ. ກະຕອນນີ້ບ່າວລີກໍຍັງບໍ່ໄດ້ກາຣັນຕີເທື່ອໃດວ່າຈະໄປຮອດບ້ານບໍ່ເນາະ ບ້ານຕີນຜານະ ເພາະວ່າເສັ້ນທາງອັນນີ້ຫາກໍເຂົ້າມາໄດ້ເນາະ ອອກຈາກເສັ້ນທາງໃຫຍ່ເຂົ້າມາໜ້ອຍດຽວຊື່ໆ ເປັນຂະໜາດນີ້ນະເນາະ. ແລ້ວກໍເຄື່ອງເຮົາເນາະ ມັນນີ້ເປັນເຂົ້າສານເນາະ ພໍ່ແມ່ພີ່ນ້ອງ ເຂົ້າສານ ແລ້ວກໍນີ້ ອາຫານການກິນເນາະ ຂອງຄົບຂອງກິນເນາະ ຈະມີປະມານນີ້. ເຮົາເອົາມໍເຕີໄຊມາເນາະ ມັນ ໂອ້ໂທ້ ມືດເລີຍ ເບິ່ງສະພາບເສັ້ນທາງກະສົມມາພາຄວນເລີຍ ພໍ່ແມ່ພີ່ນ້ອງ. ກະລອງລຸ້ນລອງຊົມໄປນຳກັນເນາະ ວ່າເຮົາຈະໄປຮອດໄປເຖິງສອງເອື້ອຍນ້ອງເພິ່ນບໍ່ຫັ້ນນະ ເພາະວ່າເສັ້ນທາງນີ້ເນາະ ກະສົມຄວນເນາະ. ໂອເຄ ດຽວເຮົາຈະຄ່ອຍໄປນີ້ແຫຼະ ຖ້າມີບາງບ່ອນບາງທີ່ມັນໄປບໍ່ໄດ້ ເຮົາກໍຈຳເປັນຈະໄດ້ກັບ ກໍຈະໄດ້ບອກໃຫ້ພໍ່ແມ່ພີ່ນ້ອງ FC ໄດ້ຮູ້ນຳກັນ ແຕ່ໄປນຳກັນເນາະ ຖ້າໄປຮອດກໍສະແດງວ່າຮອດຫັ້ນນະ. ໂອເຄ ດຽວຈະອັບເດດເສັ້ນທາງໄປພ້ອມໆກັນເນາະ. ປາໂທ້ ໂທ້ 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 ພໍ່ແມ່ພີ່ນ້ອງ ເສັ້ນທາງເຮົາ ໂອ້ໂຫ ສຸດໃຈເລີຍພຸ້ນ. ໄປໄດ້ບໍ່ນີ້? ມັນທາງບໍ່ແຫ້ງນະ ພໍ່ແມ່ພີ່ນ້ອງ ແບບທາງມັນໂຮມເນາະ. ໂອ້ຍ ໂອ້ຍ ໂອ້ ໄປກ່ອນນະ ໜັກໜ່ວງກັນວ່າໄງ ພໍ່ແມ່ພີ່ນ້ອງ. ຢ້ານເຂົ້າປຽກ ຖ້າມັນເລິກ. ສຸດຍອດເລີຍ. ໜັກ ໜັກໜ່ວງ ໜັກໜ່ວງ ພໍ່ແມ່ພີ່ນ້ອງ. ພຸ້ນ ໂອ້ ເລະຕຸ້ມເປະ. ໂທ້ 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 ເອົາ ຄ່ອຍໄປຄ່ອຍມາ ພໍ່ແມ່ພີ່ນ້ອງ. ບ່ອນໃດມັນມື່ນເຮົາກໍລົງເອົາເນາະ ຈູງເອົາ. ນາແຊງເພິ່ນເນາະ. ໂອ້ ນ້ຳເລິກຂະໜາດ ພຸ້ນ ໄປ ໄປ. ເບິ່ງທາງພຸ້ນ. ອໍ ໂທ້ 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 ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກະເດີນທາງມາຮອດບ້ານຕີນຜາເປັນທີ່ຮຽບຮ້ອຍ. ອີຫຼາກອີເຫຼືອເນາະ ກ່ອນຈະມາຮອດ ໂອ້ ສຸດໃຈ ພໍ່ແມ່ພີ່ນ້ອງ. ດຽວເຮົາຈະໄດ້ເອົາເຄື່ອງນີ້ເຂົ້າໄປໃຫ້ທາງເອື້ອຍຮ່ວມກັບເອື້ອຍຍູນເນາະ. ຢູ່ໃນເບາະລົດກໍມີ ພໍ່ແມ່ພີ່ນ້ອງ. ອໍ ເປັນເຄື່ອງທີ່ຜູ້ໃຫຍ່ໃຈບຸນເພິ່ນສົ່ງມາ ດົນແລ້ວລະ ດົນຄືກັນຫັ້ນແຫຼະເນາະ. ນີ້ແນ່ ເອົາລະ ດຽວໄປເບິ່ງນຳກັນເນາະວ່າມີແມ່ນຫຍັງແດ່ ເຄື່ອງເຮົາເອົາມາໃນມື້ນີ້. ກ່ອນອື່ນໝົດເອົາເຂົ້າສານໄປກ່ອນ ບໍ່ຮູ້ວ່າມັນຊິຮົ່ວບໍ່ ເຮົາຊ້ອນເປົາແລ້ວ. ໂອເຄ ປອດໄພ. ໂອ້ໂທ້ ໄດ້ເສີຍ ພໍ່ແມ່ພີ່ນ້ອງ. ປຶບ ໂອ້ ໂອ້ ຕຶບໝົດແລ້ວເດ້ເຮືອນນະ. ເອົານີ້ໄປກ່ອນ ເຮົາໄດ້ກົບເດ້. ໂອ້ ໜັກເຕີບ. ສະບາຍດີ. ສະບາຍດີ. ໂອ້ຍ ປາໂທ້ ປາ ຟືນຄືດົ້ນໃຫຍ່ແທ້. ອະນຸຍາດເຂົ້າເຮືອນເດີ. ເດີ ປຶບ ໂອ້ໂຫ ໜັກ. ປາ ຟືນດົ້ນບັກໃຫຍ່ ແມ່ນຜູ້ໃດເອົາມາໃຫ້? ລູກພວກນ້ອງ. ໂອ້ ລູກຫຼານ ຫຼານເພິ່ນ ຫຼານສອງຄົນ. ແຈ້ງຢູ່ບໍ່? ດຽວໄປເອົາເຄື່ອງຕື່ມກ່ອນ. ປຶບ ໂທ້ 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 ອຶບ ປຶບ ໂທ້ ໂທ້ ໄອ້ສອງຄົນເຈັບໄຂ້ນີ້. ເຈັບ? ເປັນຫຍັງ? ເຈັບຫົວ. ຂ້ອຍເຈັບໄຂ້. ສະບາຍດີເພິ່ນແດ່ ເອື້ອຍຫວ່າງ ສະບາຍດີ. ສະບາຍດີ. ໂດຍ ເອື້ອຍຍູນ ສະບາຍດີເພິ່ນແດ່. ສະບາຍດີ. ໂດຍ ຫຍັບມາພີ້ໜ້ອຍໜຶ່ງ ເອື້ອຍຍູນ ຫຍັບມາຫາ ບໍ່ ເອື້ອຍຫວ່າງ ຫຍັບມາທາງພີ້ ຫຍັບມາທາງນ້ອງພີ້. ລະກໍຄືອາການ ບໍ່ ເອື້ອຍກໍຫຍັບມາ ເອື້ອຍກໍຫຍັບມາ. ຢູ່ຫັ້ນມັນແດດ ແດດຕອງໃສ່. ໂອເຄເນາະ. ໂອເຄ ໂອເຄ. ກິນເຂົ້າແລ້ວ? ກິນແຕ່ເຊົ້າ. ກິນຕັ້ງແຕ່ມື້ເຊົ້າ. ມື້ສວາຍກິນບໍ່? ມື້ສວາຍບໍ່ເປັນ. ບໍ່ໄດ້ກິນເທື່ອ? ບໍ່. ເອົ້າ ຄືບໍ່ກິນຊັ້ນນະ? ກິນມື້ແລງ ຕອນເຊົ້າ. ຕອນສວາຍບໍ່ກິນ? ບໍ່ປັ້ນແລ້ວ. ຕອນສວາຍບໍ່ໄດ້ປັ້ນ? ບໍ່. ໂອ້ ຄືບໍ່ປັ້ນເຂົ້າ? ບໍ່ຢາກອະ? ບໍ່ຢາກ. ເອີຍ ເຂົ້າໜຶ້ງມີບໍ່? ແກງ ແກງກິນ. ໂອ້ ຟ້າດັງຟືນຈັ່ງນີ້ບໍ່ຢ້ານນະ? ເຮົາບໍ່ຢ້ານນະ ມັນດົນໃຫຍ່ໂພດນະ. ຢ້ານມັນນີ້ ທາງນັ້ນໄປຖືເຮືອນອັນນີ້ ຫຍັບມາໜ້ອຍໜຶ່ງຈັ່ງນີ້ເນາະ. ເອີ ຫຍັບມາໜ້ອຍໜຶ່ງ. ສອງຄົນເດີຍົກ ເຈັບຫົວນີ້. ຜູ້ໃດຍົກ? ອ້າຍສອງຄົນນີ້. ອໍ ເຂົ້າກິນຍັງມີຕິ ເຂົ້ານາຍຮ່ວມ? ເຂົ້າກິນບໍ່ມີ ເປັນແຕ່ເຂົ້າຈ້າວ. ເອີ ໃນເຂົ້າ ອັນນີ້ເຂົ້າຈ້າວເຂົ້າໜຽວນີ້. ບໍ່ ເຂົ້າໜຽວ. ໂອ້ ເຂົ້າໜຽວ. ອັນນີ້ແມ່ນໝາໄວ້ຕິ? ໝາ ເພິ່ນໝາໄວ້ ໝາເຂົ້າ. ເນາະ. ເອົາທາງໃດມາເຂົ້າຫັ້ນນະ? ໃຜ? ເຂົ້າອັນເຮົາໝາຫັ້ນ ເອົາທາງໃດມາ? ບໍ່ຮູ້. ຜູ້ໃດເອົາມາໃຫ້? ພວກນ້ອງມາໃຫ້ນະ. ໂອ້ ນ້ອງຊາຍເອົາມາໃຫ້. ນ້ອງຊາຍ. ຮອດເອົາໃຫ້ກໍໃຫ້ ຮອດບໍ່ໃຫ້ກໍບໍ່ໃຫ້. ຍາມໃຫ້ກໍໃຫ້ເນາະ ຍາມບໍ່ໃຫ້ກໍບໍ່ໃຫ້ເນາະ. ເທື່ອສອງຄົນອົດເອົາ. ແມ່ນອົດເອົາຕະຫຼອດ ອົດເຂົ້າຕະຫຼອດ. ດຽວນີ້ໄປທາງໃດນ້ອງຊາຍ? ພຸ້ນ ຢູ່ເຮືອນພຸ້ນນະ. ຢູ່ເຮືອນພຸ້ນນະ. ນີ້ເຫັນເປົ່າຈອກແຈກຢູ່ ບໍ່ຮູ້ວ່າມັນເປົ່າມັນຫຍັງ. ຕ້ອງວ່າ ເປົ່າເຂົ້າບໍ່ນັ້ນນະ? ບໍ່ແມ່ນນະ? ນັ້ນເຂົ້າຈ້າວ. ເຂົ້າຈ້າວອະ? ນີ້ເຫັນສອງເປົ່າຢູ່. ຮະ? ໂຄງການ. ໂຄງການ. ເຈົ້າ ປີແລ້ວ. ຕັ້ງແຕ່ປີແລ້ວພຸ້ນ. ບໍ່ແມ່ນຕິ ແມ່ນນະ? ແມ່ນ. ແມ່ນ. ເຈົ້າ. ອໍ ໂດຍ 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 ໂດຍ. ເອົ້າ ບາດນີ້ມາເບິ່ງເຄື່ອງເຮົາ ມື້ນີ້ເຮົາເອົາເຄື່ອງມາໃຫ້ເດີ. ເຈົ້າ. ມີຜູ້ໃຫຍ່ໃຈບຸນເພິ່ນຊື້ ສົ່ງເງິນມາແຕ່ດົນເນາະ. ອີເດ້ ອັນນີ້ມັນເຂົ້າຈ້າວເດີ. ເຂົ້າຈ້າວ. ແມ່ນແຫຼະ ເຂົ້າຈ້າວເດີ ນີ້ເດີ. ໂອເຄ ໂອເຄ. ເອົາໄວ້ຫຸງກິນເດີ. ເຈົ້າ. ໂດຍ ໂດຍ. ແລ້ວກໍມີ ອັນນີ້ແມ່ນຜ້າຖົງ ຫຼືວ່າສິ້ນເນາະ ເພິ່ນສົ່ງມາໃຫ້ແຕ່ດົນແລ້ວ ແຕ່ວ່ານ້ອງບໍ່ໄດ້ເຂົ້າມາແດ່ ມື້ນີ້ໄດ້ເຂົ້າມາເອົາມາໃຫ້. ເອົາ ເປັນຜ້າຖົງເນາະ ພໍ່ແມ່ພີ່ນ້ອງ ງາມໆເລີຍແຫຼະ ເອົາໄວ້ປ່ຽນ ເວລາເຮົາ ມັນເກົ່າມັນຫຍັງກໍປ່ຽນເນາະ ເອົາໄປຊັກໄປຫຍັງເນາະ. ເຈົ້າ. ໂດຍ. ໂອ້ ມີນ້ຳຊັກ ນ້ຳໄກໂພດ. ອັນນ້ຳຫ້ອງເມືອງນີ້ບໍ່ມາແລ້ວອະ? ໂອ້ ບໍ່ມາເທື່ອ. ໂອ້ ເຂົາ ໄປຮອດເມືອງພຸ້ນນະ. ເຂົາເຮັດນາແລ້ວຈຶ່ງອັນນ່າ ມີເນາະ. ເຂົາມີໃຜເຮັດນາ. ນີ້ ບໍ່ຮູ້ວ່າເຂົາເຈົ້າຊິສ້າງກິນບໍ່ ນີ້ເປັນປາຫວານ ທີ່ເພິ່ນສົ່ງມາຕັ້ງແຕ່ພ້ອມສິ້ນນີ້ແຫຼະ ຜູ້ໃຫຍ່ໃຈບຸນເພິ່ນສົ່ງມາ. ອັນນີ້ແມ່ນປາແຫ້ງເດີ. ເຈົ້າ. ເອົາຄາງກິນກໍໄດ້ ແກງກິນກໍໄດ້ເດີ. ເຈົ້າ. ແລ້ວກໍໄວ້ກ່ອນ. ອັນນີ້ແມ່ນໝີ່ເດີນີ້ ເຈົ້າຈັບເບິ່ງ. ເອີ ໝີ່ແກັດໜຶ່ງເດີ. ຍຳໆນະ. ໂດຍ ຍຳໆ ຍຳໆ ແກັດໜຶ່ງ ແລ້ວກໍເອົາ ພາກັນລຸມກັນກໍໄດ້ເນາະ ປານນີ້ເນາະ. ອັນນີ້ແມ່ນຫຍັງເອື້ອຍຮ່ວມ? ອັນນີ້ແມ່ນຫຍັງ? ຂ້ອຍບໍ່ເຄີຍ ຂ້ອຍບໍ່ເຄີຍເຫັນເດ້. ບໍ່ເຄີຍເຫັນ. ແມ່ນຫຍັງ? ຮະ? ເກືອ. ເກືອ ແມ່ນແລ້ວ ເກືອເດີ ເກືອສອງຖົງເດີນີ້ເດີ. ເກືອສອງຖົງ. ໄປຍວມເອົາມາ. ຮະ? ໄປຍວມເອົາມາ. ດຽວ ດຽວ ດຽວ. ໂອ້ ບໍ່ປາ ວັນນີ້ຂຶ້ນລົດນີ້ ວັນນີ້. ໂອ້ ມາ ໄປຍຸນ. ເອີ ອັນນີ້ແມ່ນຫຍັງອັນນີ້? ແມ່ນຫຍັງ? ແປ້ງນົວ. ແໝ ຮູ້ ຮູ້ແລ້ວເນາະ ອັນນີ້ແປ້ງນົວນີ້. ດຽວຖາມ ກະຢູ່ອັນນີ້ປະກ່ອນກໍໄດ້ ປະນີ້ນະ. ອັນນີ້ແມ່ນຫຍັງອັນນີ້? ເອົາ ນີ້ ພີ່ ນີ້ແມ່ນຫຍັງອັນນີ້? ເຜັດ. ແນ່ ໂອເຄ ໝາກເຜັດ ຮູ້ແລ້ວເນາະ. ເອີ ປະນີ້ກ່ອນ. ເຜັດແຫ້ງເນາະ. ໄອ້ຫົວມັນນີ້ແມ່ນຫຍັງ ໄອ້ຫົວ? ປາ ປາ ປອງປາ. ບໍ່ແມ່ນປອງກາ. ແມ່ນແລ້ວ ປອງປາ. ປອງປາ. ເອີ ປອງປາ. ປ໋ອງປາເນາະ. ປາກະປ໋ອງກໍໄດ້. ແມ່ນເນາະ ເອີ ໄດ້ຄືກັນໝົດເນາະ ປາກະປ໋ອງກໍໄດ້ ປ໋ອງປາກໍໄດ້ເນາະ. ໄດ້ຄືກັນ. ເອີ ບໍ່ທຳມະດາເດ້ ຢູ່ຮ່ວມ ເພິ່ນຮູ້ໝົດເດ້. ດຽວນີ້ເຮົາ ເຈັບຫົວນີ້. ເຈັບຫົວ. ເອີ. ອໍ ເຈັບໄດ້ຈັກມື້ແລ້ວ? ເຈັບມື້ນີ້. ຫາກໍເຈັບມື້ນີ້. ເອີ. ເອົ້າ ເຮົາມາຫາແລ້ວເຈັບຫົວບໍ່ໄດ້ຕິ ມື້ໜ້າຊິບໍ່ໄດ້ມາຕິຊັ້ນນະ. ອັນນີ້ເສື້ອໃໝ່ ເຮົາຊື້ມາເປັນເສື້ອກັນໜາວ. ໜາວບໍ່ຢູ່ພີ້ນະ? ຕອນເຊົ້າຕອນແລງໜາວເນາະ. ໜາວ. ມັນເປັນເຂດອັນນ່າ ປ່າເຂດນັ້ນນະ. ເອົາລອງນຸ່ງເບິ່ງດູ ໄອ້ຮ່ວມ ເບິ່ງອັນນີ້ໄວ້ນີ້ກ່ອນເນາະ. ເອົາລອງນຸ່ງເສື້ອໃໝ່ເບິ່ງ ເອົາ. ໂອ້ຍ ຮ້ອນແທ້. ລອງນຸ່ງເບິ່ງ. ເສື້ອກັນໜາວ. ແມ່ນ ອຸ່ນແລ້ວອັນນີ້ເນາະ. ແລ້ວ. ໂອເຄ ໂອເຄເລີຍເນາະ. ໂອເຄ ເອົາ ເອື້ອຍຍຸນລອງນຸ່ງເສື້ອນີ້ເບິ່ງ. ເອົາ ລອງນຸ່ງເບິ່ງ ແມ່ນບໍ່? ເສື້ອກັນໜາວເຮົາຊື້ມາ. ບໍ່ແມ່ນ ບໍ່ແມ່ນ ບໍ່ຖືກກະ ບໍ່ຖືກ. ເອີ ອັນນີ້ ນີ້ ຢ່າປວດ ຢ່າປວດ. ນີ້ ເອີ ຊຸກເຂົ້າໄປເນາະ. ເອີ ອະນຸຍາດເດີ. ເອີ ມາທາງນີ້ ມາທາງນີ້ ອັນນີ້ມາທາງນີ້. ບໍ່ແມ່ນ ບໍ່ແມ່ນ ເອີ ມືກັບມາທາງນີ້ ເອີ. ໂອ້ ລອງມາຕິປວດ. ນີ້ ອັນນີ້ຮີດ 10 ແລ້ວເນີ ຮີດ 10 ກໍໄດ້ເນີ. ເວລາອັນຕອນເຊົ້າມາມັນໜາວກໍຮີດ 10 ໃສ່. ນີ້ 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 ອຸ່ນເລີຍ. ແລ້ວກໍມີສົ້ງຜູ້ລະໂຕ ພໍ່ແມ່ພີ່ນ້ອງ. ອັນນີ້ເປັນສົ້ງ ສົ້ງກັນໜາວນີ້ແຫຼະ ສົ້ງອຸ່ນນີ້ແຫຼະ. ອັນນີ້ຂອງໄອ້ຮ່ວມ ເອົາ. ໂອເຄ ກັນໜາວ. ສົ້ງມາເຈົ້າປີແລ້ວ. ໂອ້ ອັນນີ້ມັນຂ້ອຍຊື້ໃຫ້ຕັ້ງແຕ່ປີແລ້ວອະ. ນີ້ໆ ພໍ່ແມ່ພີ່ນ້ອງເບິ່ງ ອະນຸຍາດເດີນີ້ ນີ້ ຍັງນຸ່ງຢູ່ນີ້. ເອີ ອຸ່ນຍ້ອນອັນນີ້ເອົາເນາະ. ອຸ່ນແລ້ວ. ນີ້ ອັນນີ້ກໍສົ້ງອຸ່ນປະເພດນີ້ຫັ້ນແຫຼະ ເວລາໜາວມາກໍນຸ່ງໃສ່. ອັນນີ້ຂອງເອື້ອຍຍຸນ ຂອບໃຈ ສົ້ງເດີ ອັນນີ້ເດີ. ເອີ. ໂດຍ ໂອເຄ ກໍຈະປະມານນີ້ເນາະ. ດີໃຈບໍ່? ດີໃຈ. ດີໃຈ. ດີໃຈແລ້ວ. ດີໃຈແທ້ ດີໃຈວ່າ ໂອ້ ຫົວຂ້ອຍ ຂ້ອຍບໍ່ຕົບມືຢ້ານຄົນຫົວ. ຄັນວ່າເພິ່ນບໍ່ຕົບມືຢ້ານຄົນຫົວ ເຈົ້າຮູ້ແນວໃດວ່າຄົນຫົວ? ແລ້ວ ຄົນມາເບິ່ງນີ້ຕິ? ເອີ ຄົນມາເບິ່ງ. ໂດຍ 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 ໂດຍ. ຫົວກັນ. ໂດຍ ໂດຍ ໂດຍ. ຊື່ຄົນນີ້ຍັງໃຜ? ຮະ? ຊື່ຄົນນີ້ຍັງໃຜ? ຊື່ຜູ້ໃດ? ມານຳກັນ. ເອີ ມານຳກັນນີ້. ຂ້ອຍມາຄົນດຽວ. ເຊື່ອ ບໍ່ເຊື່ອ. ມາສອງຄົນເນາະ. ສອງຄົນ. ເອີ ນັ້ນມືກ້ອງຂ້ອຍນັ້ນນະ ມືກ້ອງຈັບກ້ອງໃຫ້ຂ້ອຍເດີ. ຈ້າ. ເອີ ປຶບ ເຮົາຊື້ມາກໍປະມານນີ້ ພໍ່ແມ່ພີ່ນ້ອງເນາະ ມີນຳກັນ. ນີ້ ອັນນ່າ ເອື້ອຍຮ່ວມ ເອື້ອຍຍຸນ ອັນເງິນທີ່ເຮົາມາຊື້ເຂົ້າສານ ແລ້ວກໍປາກະປ໋ອງ ມີ ແລ້ວກໍສົ້ງເສື້ອ ແລ້ວກໍໝາກເຜັດ ເກືອ ແປ້ງນົວ ອັນນີ້ນີ້ເປັນເງິນຂອງໝູ່ເອື້ອຍບ້ານນີ້ ເພິ່ນຢູ່ທາງປະເທດສະຫະລັດອາເມລິກາເນີ. ໂດຍ. ເພິ່ນສົ່ງມາ 100 ດອນ. ໂດຍ. ແລ້ວກໍເຮົາກໍມາຊື້ອັນນີ້ ຍັງເຫຼືອຢູ່ 200,000 ກີບ. ນີ້ ອັນເຫຼືອມາ 200,000 ກີບເນີ. ໂດຍ. ແລ້ວກໍອັນນີ້ອັນເອົາໄວ້ຊື້ຢູກຊື້ຢາກິນເນີ ເວລາເຈັບເກົ້າມາຫົວ ຢູ່ນີ້ມີຢູ່ບ່ອນຂາຍຢາເນາະ? ບໍ່ມີເດ້. ບໍ່ມີອະ? ຂາຍຢາ ບໍ່ມີນີ້. ໂອ້ ເຮັດຈັ່ງໃດຊັ້ນນະ ເຮົາກໍບໍ່ໄດ້ເອົາມາ. ບ້ານຕີນຜານີ້ບໍ່ມີຂາຍຢາ. ບໍ່ມີເນາະ? ບໍ່ມີ. ເອົ້າ ແລ້ວບໍ່ຊັ້ນເຈັບເປັນໄປເອົາທາງໃດຊັ້ນນະ? ຂ້ອຍກິນຢາໃຫ້ເຈົ້າປີແລ້ວ. ຂ້ອຍໃຫ້ຕັ້ງແຕ່ປີແລ້ວນະ. ກິນບໍ່ດີ. ກິນບໍ່ດີ. ດີໄຂ້. ໂອ້ ດີໄຂ້ ແຕ່ວ່າບໍ່ດີເຈັບຫົວເນາະ. ເນາະ ໂດຍ. ຍັງມີບໍ່ ຢານະ? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ເອີ. ເພາະວ່າເຮົາເຄີຍເອົາຢາມາໃຫ້ຢູ່ ເປັນຢາແກ້ໄຂ້ນີ້ນະ. ຢາເຮົາມາໃຫ້ປີແລ້ວນີ້ເປັນຢາໄທລີນອນເນາະ ກັບຢາປາລາ ຢາແກ້ໄຂ້ແກ້ເຈັບຫົວນີ້ແຫຼະ. ອັນນີ້ເປັນເງິນ 200,000 ເດີ. ໂດຍ. ເຈົ້າກໍຮູ້ວ່າແມ່ນໃບແມ່ນຫຍັງ? ສອງ. ຮະ? ອັນນີ້ແມ່ນໃບແມ່ນຫຍັງ? ເອົ້າ ຮູ້ບໍ່? ໃບແສນ. ໃບແສນ. ອັນນີ້ດູ. ນີ້ກໍແມ່ນໃບ 50 ເດ້ ໃບແສນຄືກັນເດ້. ໃບ ອັນນີ້ດູ. ນີ້. ນີ້ກໍແມ່ນໃບ 50. ອັນນີ້ດູ. ແມ່ນຄືກັນເດ້. ໃບຫຍັງ? ໃບ 50 ເດ້. ເອີ ທັງໝົດເທົ່າໃດ? ສອງ. ນັບເບິ່ງ ເອີ ນັບເບິ່ງ. ໂດຍ ໂດຍ. ເອີຍ ຍຸນ ອັນນີ້ປະນີ້ກ່ອນເນາະ. ປະນີ້ກ່ອນ. ໂອ້ ຈັບ ສາມ ແທ້ຕິ ໂອ້ ຈັບ ສີ່ ສີ່. ຖືກເທົ່າໃດ? 200,000. 200,000. ໂອເຄ ເພິ່ນຮູ້ຢູ່ພໍ່ແມ່ພີ່ນ້ອງ. ດຽວນີ້ເອື້ອຍຮ່ວມກໍມີເງິນບໍ່? ມີໜ້ອຍໜຶ່ງ. ມີອະ ມີເທົ່າໃດ ຈັກພັນ? ສອງ ໃບ 50 ໃຫ້ເຈົ້າ. ໃບ 50 ສອງໃບ. ສອງໃບ. ຢູ່ໃສ ຢູ່ໃສ? 200,000. ເຮົາຂໍເບິ່ງໄດ້ບໍ່? ບໍ່ ເງິນເອື້ອຍນີ້ມີບໍ່ດຽວນີ້ນະ? ບໍ່ມີອະ? ບໍ່ມີ. ບໍ່ມີແລ້ວກໍແລ້ວ ເຮົາຢາກຮູ້ວ່າມີຫຼືວ່າບໍ່ມີຫັ້ນນະ. ບໍ່ມີ. ບໍ່ມີແລ້ວກໍແລ້ວເນີ. ໂດຍ. ອັນນີ້ເອົາໄວ້ເນີ ອັນນີ້ເກັບໄວ້ເນີ. ໂດຍ ໂດຍ. 200,000 ດີໃຈບໍ່? ດີໃຈ. ນີ້ ຂອບມົກຂອບໃຈທາງອັນນ່າ ໝູ່ເອື້ອຍບ້ານນີ້ເພິ່ນເດ້ ຂອບໃຈເພິ່ນເດ້. ຂອບໃຈ. ໂດຍ ອວຍພອນໃຫ້ເພິ່ນເດ້ ເປັນບໍ່? ເປັນບໍ່? ຂອບໃຈ. ແມ່ເຈົ້າຕົບມືຢູ່ນີ້. ເຂົາຫົວ ເຂົາຫົວແລ້ວ ເຂົາຫົວແລ້ວ. ບໍ່ຢ້ານ ບໍ່ຢ້ານ ເຮັດບ້ານເດັດພານຫົວກັນ. ບໍ່ເປັນຫຍັງ ກະຍຸນຂອບໃຈເພິ່ນເດ້. ຂອບໃຈ. ໂດຍ ເນາະ ກະແນວນີ້ແຫຼະ ປໍ ເສັ້ນທາງມາເອື້ອຍຮ່ວມເອື້ອຍຍຸນ ທາງຄວາມລຳບາກ ຝົນຕົກເນາະ ມັນມື່ນ ເຂດມາຕ່າງເຄື່ອງມາຫຼາຍເດ້. ຂ້ອຍກໍຮູ້ແລ້ວ ຝົນຕົກເປັນເສົາ. ເນາະ. ໂດຍ. ປ້າ ທາງຄວາມລຳບາກ ແຕ່ກໍມາຮອດແລ້ວ ຕອນນີ້ກໍເຄື່ອງມາໃຫ້ເປັນທີ່ຮຽບຮ້ອຍ. ເອົາ ບໍ່ຊັ້ນເຮົາຈະໄດ້ກັບກ່ອນເນີ. ໂດຍ. ຢູ່ດີມີແຮງເນີ ເອື້ອຍຮ່ວມເອື້ອຍຍຸນເນີ. ໂດຍ. ຢ່າເຈັບຢ່າໄຂ້ເນີ. ມື້ໜ້າມື້ໃນ ຖ້າມີໂອກາດເຮົາຊິເຂົ້າມາຕື່ມ. ມື້ໜ້າມື້ໃນມາເອົາຫຍັງຕິດຫົວນີ້ເດີ. ໂດຍ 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 ໂດຍ. ເຈັບຫົວນີ້ ບັງຕິດຫົວພໍ່ແມ່ພີ່ນ້ອງເນາະ. ເອົາ ບໍ່ຊັ້ນ ນີ້ ເຄື່ອງຈຸນີ້ເອົາມ້ຽນໄວ້ເນີ. ໂດຍ. ຖ້າຂ້ອຍມ້ຽນແລ້ວ ອັນນ່າ ຈຸເອື້ອຍຊິບໍ່ຮູ້ ອັນນ່າ ເນາະ. ເອົາ ເຂົ້າສານນີ້ປະບ່ອນໃດ? ປະນີ້ ໄວ້ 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 ປະນີ້ເນາະ. ໄວ້ ໄວ້ຢູ່. ໂດຍ ໂດຍ ໂດຍ. ອັນ ຖ້າເຮົາມ້ຽນໃຫ້ເພິ່ນ ເຮົາຢ້ານເພິ່ນບໍ່ຮູ້ບ່ອນຫັ້ນນະ. ເຮົາກໍເລີຍວ່າໃຫ້ເພິ່ນມ້ຽນເອງ. ບໍ່ຊັ້ນເຮົາກັບກ່ອນເດີ. ໂດຍ. ໄປດີເນີ. ໂດຍ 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 ໂດຍ. ໄປ ອອກມາ. ພໍ່ແມ່ພີ່ນ້ອງ ກໍຄືເຮືອນເພິ່ນເນາະ ເລີ່ມຕຶບເລີ່ມອັນນັ້ນໝົດແລ້ວ ບໍ່ມີຄົນຖາງໃຫ້. ທາງນັ້ນກໍໜ້າເຮືອນກໍຕຶບໝົດແລ້ວເນາະ. ກໍຈະປະມານນີ້ ພໍ່ແມ່ພີ່ນ້ອງ ສຳລັບມື້ນີ້ເນາະ. ບ່າວລີກໍຕ້ອງຂໍໂທດຂໍອະໄພນຳເນາະ ທາງຜູ້ໃຫຍ່ໃຈບຸນເນາະ ກໍຄືທາງໝູ່ຂອງເອື້ອຍບ້ານນີ້ ພໍ່ແມ່ພີ່ນ້ອງ ຢູ່ທາງເທິງກໍໄດ້. ນ້ອຍ ເຈົ້າອອກໄປພຸ້ນກ່ອນໄປ ເຈົ້າໄປຢູ່ທາງນັ້ນໄປ. ໂອເຄ ເອົາ ນັ່ງດີໆກ່ອນ ພໍ່ແມ່ພີ່ນ້ອງເອີຍ. ກະເນາະ ບ່າວລີກະຕ້ອງຂໍໂທດຂໍອະໄພນຳໝູ່ຂອງເອື້ອຍບ້ານນີ້ເນາະ ທາງຜູ້ໃຫຍ່ໃຈບຸນທີ່ວ່າເພິ່ນໄດ້ສົ່ງເງິນມາ. ໂອ້ ດົນແລ້ວເດ້ ພໍ່ແມ່ພີ່ນ້ອງ ຕັ້ງແຕ່ຍາມຕອນທີມງານບ່າວຕຽງທອງເພິ່ນມາຫາບ່າວລີເນາະ ຕອນນັ້ນມັນເປັນຊ່ວງລະດູຝົນຫັ້ນນະ ແລ້ວບ່າວລີກໍບໍ່ມີລົດທີ່ຈະມາຫັ້ນນະ ເພາະມັນເປັນຊ່ວງລະດູຝົນ ແລ້ວກໍລົດຈັກມັນກໍມາບໍ່ໄດ້ຫັ້ນແຫຼະ ມັນທາງລຳບາກຫັ້ນນະ ແລ້ວກໍມາກໍເລີຍເລດ ກໍເລີຍຊ້າມາ ໂອ້ ຫຼາຍເດືອນເນາະ. ແລ້ວກໍມື້ນີ້ເນາະ ບ່າວລີກໍຕັດສິນໃຈມາ ເພາະວ່າມັນກໍບໍ່ໄດ້ຝົນຫຼາຍ ຊ່ວງນີ້ນະ ມັນກໍເດືອນໜຶ່ງຝົນປະມານເທື່ອໜຶ່ງສອງເທື່ອ ແຕ່ວ່າທາງທີ່ເຮົາມາມັນເປັນທາງຮົ່ມ ຄືຈັ່ງບ່າວລີໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ຕອນທີ່ເຮົາເດີນທາງຫັ້ນແຫຼະເນາະ. ກະຂໍໂທດຂໍອະໄພນຳເດີ ຖ້າຫາກບ່າວລີເຮັດພາລະກິດໃຫ້ເພິ່ນຊ້າເນາະ. ຕອນນີ້ກະເຄື່ອງມາຮອດມາເຖິງເປັນທີ່ຮຽບຮ້ອຍເນາະ. ເພິ່ນສົ່ງເງິນມາໃນຕອນນັ້ນ 100 ດອນ ພໍ່ແມ່ພີ່ນ້ອງ ໄດ້ເງິນກີບກໍໄດ້ຢູ່ທີ່ 2,100,000 ກີບ. ບ່າວລີກໍມາຊື້ເຂົ້າ ເປັນເຂົ້າຈ້າວເນາະ ເຂົ້າຈ້າວລາຄາແພງໜ້ອຍໜຶ່ງ ແລ້ວກໍມາຊື້ເຄື່ອງໃຫ້ຜູ້ລະຊຸດ ແລ້ວກໍມີປາກະປ໋ອງຫຍັງຕ່າງໆ ເຫຼືອເງິນມາ 200,000 ກີບເນາະ. ບ່າວລີກໍມອບໃຫ້ທາງເອື້ອຍຮ່ວມກັບເອື້ອຍຢູນ ເອົາໄວ້ເກັບໄວ້ເນາະ ເອົາໄວ້ຊື້ຢູ່ຊື້ກິນ ຫຼືວ່າຊື້ຢູກຊື້ຢາໃນສິ່ງທີ່ຈຳເປັນຫັ້ນແຫຼະເນາະ. ທ້າຍນີ້ບ່າວລີກໍບໍ່ມີຫຍັງ ກໍມີແຕ່ຄຳຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນເນາະ ກໍຄືທາງໝູ່ຂອງເອື້ອຍບ້ານນີ້ ແລ້ວກໍມີທາງຜູ້ໃຫຍ່ໃຈບຸນທີ່ໄດ້ສົ່ງເຄື່ອງມາ ກໍຄືມີຜ້າຖົງສອງຜືນ ແລ້ວກໍມີປາຫວານເນາະ ປາໝຶກຫັ້ນນະ ກະບ່າວລີກະເອົາມາໃຫ້ເປັນທີ່ຮຽບຮ້ອຍເນາະ. ຂໍໃຫ້ຜູ້ໃຫຍ່ໃຈບຸນທັງສອງທ່ານເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກະຈະໄດ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່ເນາະ. ສະບາຍດີ.